ສະບາຍດີທຸກຄົນ, ມື້ນີ້ກໍເປັນງານແຕ່ງເນາະ, ຈັດງານແຕ່ງ, ດຽວຊິມາສະເຫຼີຍວ່າເປັນງານແຕ່ງໃຜ, ແຕ່ວ່າບໍ່ແມ່ນງານແຕ່ງເຮົາແນ່ນອນ. ມື້ນີ້ກໍເປັນມື້ດີເນາະ, ເຮົາກໍເປົ່າລູກໂປ່ງ, ກໍບໍ່ມີແນວເປົ່ານະ, ເປົ່າໃສ່ປາກ. ແລ້ວກໍຕອນນີ້ກໍເປັນເວລາຕີ 1 ເນາະ, ໄດ້ກຽມຂອງຮຽບຮ້ອຍ, ບໍ່ໄດ້ນອນເບິດຄືນ, ແລ້ວກໍມາແຕ່ງໜ້າເຈົ້າສາວເນາະທຸກຄົນ. ເຈົ້າສາວນີ້ກໍໄດ້ແຕ່ງມັດແລ້ວມັດອີກເນາະທຸກຄົນ, ແຕ່ງແກ້ມແດງແປັດເລີຍ. ເຮົາກໍຊິມາໜີບເນາະ ຜົມປອມ ກະບໍ່ຄ່ອຍເຂົ້າກັບຜົມປານໃດ ເພາະວ່າອັນຜົມລາວເປັນສີທອງເນາະ ແລ້ວກະອັນນີ້ມັນເປັນສີດຳ. ຖ້າຜົມລາວສີດຳນະ ອາດຈະເຂົ້າກັນຢູ່ຫັ້ນນະ. ໜ້າກະສີແດງ. ຕອນນີ້ເຮົາກະຄອມເມັນແດ່ເດີຜູ້ສາວ. ຕອນນີ້ກະກຳລັງກຽມເຄື່ອງເນາະ ຜົມນາງຟູຫັ້ນນະ. ເຮັດໃຫ້ງຽບຈັ່ງໃດກະໄດ້ແຕ່ສ່ຳນີ້ແຫຼະທຸກຄົນ ເພາະວ່າອັນຜົມເພິ່ນເປັນສີທອງ. ພໍໃສ່ປຶບແລ້ວກໍເລີຍແບບຄິດເປັນວ່າ ເປັນເຫັນຜົມປອມເລີຍນະ ແບບຖ້າຜົມສີດຳອາດຊິຄືຢູ່. ກໍເລີຍຫາແນວມາໜີບເນາະ, ຊິເປົ່າສີຕອນນີ້ກໍບໍ່ທັນລະ. ຕອນນີ້ເຮົາກໍຊິກຳລັງຖ່າຍຢູ່, ມີສອງສາມຄົນແຕ່ງພຸ້ນນະ, ມາຄົນໜຶ່ງ ແລ້ວຄົນໜຶ່ງເຂົ້າໄປອີກຫັ້ນນະ. ຄົນໜຶ່ງແຕ່ງແລ້ວ ຄົນນີ້ກໍແກະເນາະ ແຕ່ງໃໝ່ເນາະທຸກຄົນ. ເນື່ອງຈາກວ່າອັນນີ້ອີ່ຫຍັງນະ ເຂົາມັດຜົມຫຼາຍເກີນ ເຂົາມັດຜົມຫຼາຍເກີນຫັ້ນນະທຸກຄົນ. ມັດແລ້ວກໍແກະເນາະ, ເບິ່ງໜັງຢາງມີເປັນຮ້ອຍອັນພຸ້ນ. ຄົນເມື່ອຍ ເມື່ອຍຄົນແກະນີ້ກະຕິ. ແຕ່ງໄປສາມສີ່ລອບເນາະ, ລອບນີ້ອາດຈະໄດ້ແລ້ວເນາະ ເພາະວ່າລອບນີ້ມັນຕ່ຳໄປ, ເຮົາກໍເລີຍຕ້ອງມາແກະ ແລ້ວກໍອັນມັດໃໝ່ເນາະ. ເບິດຜົມຫຼວງເບິດທຸກຄົນເອີຍ. ຊິລອດຫຼືຊິຫຼວງ ງານແຕ່ງມື້ນີ້ກໍໄດ້ ຊິລອດຫຼືຊິຫຼວງ ອີ່ຫຍັງເດ້ ຊິພາກສຽງບໍ່ໄດ້ແລ້ວບັດນີ້. ຕອນອັນນັ້ນຊິບໍ່ຕະຫຼົກເນາະ, ຕະຫຼົກຕອນພາກສຽງນີ້ແຫຼະ. ແລະນາງກໍຈັບຜົມເບິ່ງເນາະທຸກຄົນ. ຕອນນີ້ເຮົາກໍຊິເອົາມາຂຶ້ນໜ້ອຍໜຶ່ງ. ອັນນີ້ຄືລອບທີຫ້າແລ້ວນະ, ຖ້າບໍ່ໄດ້ນີ້ກໍບໍ່ເອົາແລ້ວ. ຖ້າບໍ່ໄດ້ລອບນີ້ກໍຄືບໍ່ເອົາຜົມປອມແລ້ວເດີ, ຍອມນະ. ງານແຕ່ງສົມປະກອບນີ້ແຫຼະນະທຸກຄົນ, ງານແຕ່ງແບບວ່າຈັດແບບ ຜຶບຜັບເລີຍນະ, ຍ້ອມສີນຳບໍ່ທັນເລີຍ, ກໍເລີຍເປັນແບບນີ້ຫັ້ນນະ. ຜົມກໍທອງໆ ບໍ່ທອງແດ່ແລ້ວນະ, ປະສົມກັນ. ລອບນີ້ອາດຈະໄດ້ແລ້ວນະທຸກຄົນ, ເພາະວ່າຄົນຕິຊົມກໍຫຼາຍເຕີບຫັ້ນນະທຸກຄົນ, ບອກວ່າບໍ່ໄດ້ ບໍ່ໄດ້ ເອົາຂຶ້ນອີກໜ້ອຍໜຶ່ງ, ມື້ນີ້ກໍອາດຈະໄດ້ແລ້ວເນາະ, ບໍ່ໄດ້ກໍບໍ່ໃສ່ແຫຼະຜົມປອມນີ້ ເພາະວ່າມັນ 8 ໂມງແລ້ວເນາະ, ຊິບໍ່ເຂົ້າພາຂວັນ, ເຂົ້າພາຂວັນບໍ່ທັນແລ້ວທຸກຄົນເອີຍ. ແລະນາງກໍຫົວເນາະ. ລອບນີ້ໄດ້ແລ້ວທຸກຄົນເອີຍ, ຕອນນີ້ກໍກຳລັງຕິດກິບເຂັມ ແລ້ວກະຮຽບຮ້ອຍເນາະ, ເຕັ້ນຮຽບຮ້ອຍແລ້ວ ເຂົ້າພາຂວັນ. ນິກລືມຖ່າຍຕອນເຂົ້າພາຂວັນ ຫຼືວ່ານິກຖ່າຍແລ້ວນິກລືມເນາະ, ດຽວນີ້ຊິລືມຖ່າຍຫັ້ນແຫຼະທຸກຄົນ. ດຽວຊິເອົາລົງເປັນແບບອີກແບບອື່ນເດີ ຖ້າຜູ້ໃດຢາກເບິ່ງຫັ້ນນະ. ຕອນນີ້ນີ້ກໍຄືບັນຍາກາດງານແຕ່ງທີ່ເຮົາເກັບກ່ຽວໄດ້ເນາະທຸກຄົນ, ເພາະວ່ານິກກໍເມົາເນາະ, ບໍ່ໄດ້ຖ່າຍແດ່ ຖ່າຍແດ່ແຫຼະ ໄປຕາມໆນານາແຫຼະ. ຕອນນີ້ເຮົາກໍກຳລັງອັນຈັດລອບເຈົ້າສາວເນາະ, ເຮົາກໍອອກມາເຕັ້ນນຳ ເພາະວ່າຢ້ານເຂົາເຈົ້າແບບອາຍຫັ້ນນະ ຟ້ອນຄົນດຽວ. ບັນຍາກາດກໍມີສ່ຳນີ້ແຫຼະ, ຈັດງານນ້ອຍໆເນາະທຸກຄົນ, ບໍ່ໄດ້ໃຫຍ່ເນາະ, ເປັນງານນ້ອຍໆ. ຄົນມາກໍປະມານ 40 ຄົນນີ້ ປະມານນີ້ລະ. ຮອດບໍ່ 40? ບໍ່ຮອດຊ້ຳນະ, ຊິເປັນ 15 16 ຄົນນີ້ແຫຼະ ຄົນມາກໍໄດ້. ບໍ່ຄ່ອຍຫຼາຍປານໃດ, ສ່ວນມາກແບບເຂົາຊິມາຊ່ວຍແລ້ວເຂົາກໍເມືອເນາະທຸກຄົນ, ຍັງບໍ່ທັນໄດ້ກິນໄດ້ອີ່ຫຍັງຊ້ຳ. ຕອນນີ້ເຮົາກໍກິນເບຍໄປແລ້ວ ເບິດ 20 ລັງເນາະ ປະມານນີ້ລະ. ຫຼັງຈາກຈົບງານແຕ່ງແລ້ວ ຜູ້ໃດເມື່ອຍ, ຂ້ອຍນີ້ເມື່ອຍທຸກຄົນເອີຍ. ຂ້ອຍຕ້ອງມາເກັບມາກວາດເນາະ, ກິນແລ້ວແລ້ວຊິມາເກັບມາກວາດຂ້າງນອກ. ຄົນອື່ນເມືອປະໝົດແລ້ວ. ຕອນນີ້ກໍບໍ່ສະບາຍແດ່ລະ ກິນເບຍຫຼາຍທຸກຄົນ ເຈັບຄໍ. ຕອນນີ້ແມ່ກໍອອກມາເກັບຊ່ອຍ, ຕອນນີ້ອ້າຍເນາະ, ອ້າຍກໍເມົາໆຊຶມໆ ຊີ້ນິ້ວສັ່ງຢ່າງດຽວເລີຍເດ້. ຕອນນີ້ອ້າຍກໍສັ່ງເຮົາຢ່າງດຽວເລີຍເນາະ, ບອກວ່າເກັບຕົງນີ້ ໝ່ອງນີ້ ໝ່ອງນີ້ ປະອີກໂຕະໜຶ່ງເດີ, ຂ້ອຍຢາກພາຄົນມາກິນອີກວ່າຊັ້ນ. ເຮົາບອກວ່າ ຕ້ອງເກັບນີ້ແລ້ວກໍຕ້ອງມາອັນນີ້ບໍ? ເຂົາເຈົ້າ ອັນອ້າຍຂ້ອຍເດນີ້ ອ້າຍຂ້ອຍເມົາເນາະ, ເພິ່ນກໍສັ່ງຢ່າງດຽວແລ້ວ. ນີ້ເພິ່ນແນມກ້ອງເນາະ, ເພິ່ນບໍ່ຮູ້ວ່ານິກອັດຄລິບ, ເພິ່ນກໍຢາກຫົວໆແດ່ ແລ້ວເພິ່ນເມົານະທຸກຄົນ. ນິກກໍເມົາຄືກັນ, ກິນເບຍ ກິນຕັ້ງແຕ່ເມື່ອວານນີ້ເນາະ, ແຕ່ຕອນນີ້ກໍກຳລັງຍັງບໍ່ເຊົາກິນເທື່ອ, ຫາກະເຊົາຕອນ 5 ໂມງ ຫຼື 6 ໂມງນີ້ລະ. ຕອນນີ້ອ້າຍກໍມາຊ່ອຍເກັບລັງເບຍເນາະ ບໍ່ຊ່ອຍຂ້ອຍກໍບໍ່ມີໃຜຊ່ອຍຂ້ອຍ ຫຼານກໍເປັນດີເຈແທນແລ້ວຫັ້ນ. ເຮົາກໍຊ່ອຍກັນແຫຼະເນາະທຸກຄົນ ອ້າຍນ້ອງ. ຕອນນີ້ອ້າຍຂ້ອຍບອກວ່າ ເກັບແດ່ເດີ ເກັບແດ່ເດີ ເພິ່ນຊິເກັບແນວໜັກໆເນາະ ແນວເບົາໆໃຫ້ຂ້ອຍນີ້ ແນວເບົາຂອງເຈົ້າບໍ່ນີ້ ແນວເບົາຂອງເຈົ້ານີ້ ຄືຍົກໂຕະຍົກຕັ່ງເນາະທຸກຄົນ. ເກືອບຫຼົ່ນນະທຸກຄົນ ຄືແບບວ່າຫຼອດລົ້ມຫຼອດຕຸ້ຍນີ້ແຮງນະທຸກຄົນ. ນັ້ນ ເພິ່ນກໍຍ່າງໄປຍ່າງມາ ແລ້ວເຮົາກໍຕ້ອງມາເກັບແບບກວາດໆຂ້າງນອກເນາະ ຄືແບບວ່າຫຼາຍແຮງທຸກຄົນ ຄືຂະຫຍະຄືຫຼາຍແຮງເນາະ ກິນຕັ້ງແຕ່ເມື່ອວານເນາະ ສອງມື້. ເອົາ ເດັກນ້ອຍລະມາຊີ້ກ່ອງຂອງຂ້ອຍແລ້ວ ລາກໝູ່ມານຳແລ້ວບາດນີ້ເນາະທຸກຄົນ. ຂ້ອຍກໍວ່າວົນເອົາມາອີກແລ້ວຄົນໜຶ່ງ ຕັ້ງມັກອີ່ຫຼີໄດ໋ເດັກນ້ອຍນະ ຂ້ອຍກໍຄືວ່າແບບໃຈດີເກີນຫັ້ນນະ. ນີ້ ແຕ່ວ່າຊ່ອຍບໍ່ຊ່ອຍໃດ໋ ມາຟັງເພງມາເຕັ້ນຊື່ໆຫັ້ນນະທຸກຄົນ. ຄືແບບເຮົາກິນຕັ້ງແຕ່ເມື່ອວານນີ້ ຕອນນີ້ເຮົາກຳລັງກິນ ຕອນນີ້ເຮົາກະກວາດໆເປັນຊົ່ວໂມງເນາະ 2 ຊົ່ວໂມງ 3 ຊົ່ວໂມງຍັງບໍ່ແລ້ວເນາະ ຕ້ອງຖືຂະຫຍະມາເກັບກວາດອີກແລ້ວ ແບບເຮົາກະເຮັດເກັບຄົນດຽວເນາະທຸກຄົນ. ອ້າຍເຮົາກະເກັບລັງເບຍໄປ ແລ້ວເຮົາກະຕ້ອງມາເກັບໂຕະເກັບຕັ່ງເນາະ. ຕອນນີ້ເຮົາກະຊິມາກວາດອີ່ຫຍັງເນາະ ຂີ້ຄ້ານກະບໍ່ເປັນຂີ້ຄ້ານແລ້ວບາດນີ້ເນາະ. ຕອນນີ້ແມ່ເຮົາກະ ໂອ້ ເຮົາບອກວ່າ ຂ້ອຍຊິໄປຢູ່ໃສເດ ຕອນນີ້ຊິພາກສຽງກໍພາກບໍ່ໄດ້ແລ້ວເນາະ. ຕອນນີ້ແມ່ກໍຄຸຍໂທລະສັບແບບ ອີ່ຫຍັງເດ ເຮົາບອກເຮົາເຮັດແລ້ວບໍ່ນີ້ ແລ້ວແລ້ວ. ຕອນນີ້ຍັງບໍ່ທັນນອນເລີຍທຸກຄົນເອີຍ ເຈົ້າບ່າວເນາະ ເມົາສັບງັບຢູ່ເນາະ ສະຫຼົບເນາະທຸກຄົນ. ເຫຼືອແຕ່ເຈົ້າສາວຈັກໄປທາງໃດບໍ່ຮູ້ເນາະ ເຫຼືອແຕ່ເຮົາ. ເອົາ ມາກັບບາດນີ້ມາແລ້ວເດີ. ຈົບຄລິບສ່ຳນີ້ ຂໍໄປເຮັດງານກ່ອນ.